ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍພວນ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ໝູ່ບ້ານນີ້ແມ່ນໝູ່ບ້ານຂອງຊົນເຜົ່າມົ້ງເນາະ. 99% ເປັນໝູ່ບ້ານຂອງຊົນເຜົ່າມົ້ງເນາະ. ຈາກທາງໃຫຍ່ເນາະ ຈາກທາງໃຫຍ່ເຂົ້າມາໃນໝູ່ບ້ານນີ້ກະປະມານ ໄລຍະທາງກະປະມານ 5 ກິໂລແມັດ ປະມານ 5 ກິໂລແມັດນັ້ນແຫຼະເນາະ. ກະເປັນທາງຍ່າງ ທາງດິນ ທາງດິນແດງເນາະ. ນີ້ ບັນຍາກາດເນາະ ຕອນສວຍໆ ຕອນທ່ຽງໆ ຈັກໜ້ອຍເດ້ເນາະ. ບາງຄອບຄົວກະຍັງຢູ່ແບບເປັນເຮືອນແບບຍັງຄລາສສິກ ຫຼືວ່າດັ້ງເດີມພີ່ນ້ອງເນາະ. ເຫັນເດັກນ້ອຍເຂົາບໍ່ໄປໂຮງຮຽນບໍ່ນ້ອຍ? ຊິໄປກັນເດີ ໄປກັນເດີ ໄປ. ໂອ້ ຫຼິ້ນເກມເດ້ຫັ້ນ. ຂະຫຍັນ ຫຼິ້ນເກມບໍ່? ຮະ ຫຼິ້ນເກມບໍ່? ຫຶ ເບິ່ງ ໄອ້ຫຼິ້ນນຳເດ້. ເກມຫຍັງ? ເກມແມ່ນຫຍັງ? ເກມແມ່ນຫຍັງນະ? ເອົາ ເອົາຂະໜົມ ອ່ະ ມາ ຂອບໃຈ. ບໍ່ໄປໂຮງຮຽນບໍ່? ເອົາລະ ບໍ່ໄປໂຮງຮຽນເດີ. ຂອບໃຈ. ຂອບໃຈ. ບໍ່ໄປໂຮງຮຽນ. ຮະ ໄປໂຮງຮຽນໃດ? ອ້າຍບອກນາຍຄູກ່ອນ. ອ້າຍໄປຟ້ອງນາຍຄູກ່ອນ. ຮະ ບໍ່ມີທາງຕິ. ບັນຍາກາດເນາະ ງາມ ແຕ່ມັນອາດຈະມິດໆ ຈັກໜ້ອຍເດ້. ເອົາ ບໍ່ມີທາງໄປລີທາງນີ້. ມານຳສາວລີພີ່ນ້ອງ. ສະບາຍດີສາວລີ. ບັນຍາກາດ ບໍ່ມີທາງຕິ. ບໍ່ມີ. ມີຢູ່ບໍ່? ບໍ່ມີ. ມິດຈີລີເນາະ. ເປັນປົນເປກັນໄປພີ່ນ້ອງ ມີທັງເຮືອນຊົງເດີມ ແລ້ວກະແບບທັນສະໄໝກະມີພີ່ນ້ອງເນາະ. ໝູ່ບ້ານນີ້ກະມີໝາຫຼາຍເດ້ຈັກໜ້ອຍພີ່ນ້ອງ. ໄປກະຕ້ອງລະມັດລະວັງ. ມີຢູ່ບໍ່ທາງສອດໄປທາງ ທາງລົດເນາະ? ບໍ່ຮູ້ວ່າມັນຊິອອກໄປທາງນັ້ນໄດ້ບໍ່ເນາະ. ນີ້ມີທາງລົດຊິງພີ່ນ້ອງເນາະ ລົດຊິງທີ່ຕ່າງໄດ້ທາງໜ້າ ແລ້ວກະທາງຫຼັງ. ມີທາງຂຶ້ນໄປນີ້ຢູ່. ໂອ້ ອັນນີ້ຊິເຮັດ ຮະ ມີແຕ່ໝູ ບໍ່ມີໝາ. ໂທ້ ເຮືອນເຂົາຫຼັງໃຫຍ່ເດ້ ເຂົາມາຊິເຮັດນີ້ເນາະ. ເຂົາເຈົ້າໜ້າຈະໄປໄຮ່ໄປສວນເນາະ. ມີທາງຂຶ້ນໄປນີ້. ອ້າຍ ໂອ້ ອັນນີ້ຜັກແປ້ງນົວ ຫຼາຍເນາະ ໝາກຫຸ່ງກະຫຼາຍ. ອຶບ ຮະ ສະບາຍດີເອື້ອຍ ສະບາຍດີ. ມາທ່ຽວ ເວົ້າບໍ່ໄດ້. ເວົ້າພາສາລາວບໍ່ໄດ້. ໃຫ້ລຸມເປົ່າ ຈິເປົ່າ. ອັນນີ້ມັນລູກຫວາ? ລູກຫຼາຍແທ້ ລູກ ລູກຄົນ. ຂະໜົມໃຫ້ເດັກນ້ອຍ. ອ້າວ ກິນຍັງລະ? ອ້າຍກິນເດ້ ອ້າຍກິນເດ້ ອ້າຍກິນເດ້. ເອົາ ຂອບໃຈບໍ່? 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 ໂອ້ເຈົ້າ ຊິໄປກັນເຕີແມ່ນບໍ່? ຮະ? ໄປໂຮງຮຽນບໍ່? ໂອ້ ຊິໄປກັນເຕີ ຮະ? ເດັກນ້ອຍໜ້າຕາດີໝົດພີ່ນ້ອງ. ພຸ້ນເດ້. ອໍ ເດັກນ້ອຍຫຼາຍເດ້. ເອົ້າ ໂອ້ຍ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານ. ໂອ້ຍ ມັນໂຈນດອກ. ມາ ໃຫ້ຜູ້ນັ້ນເດີ ໃຫ້ຜູ້ນັ້ນເດີ. ໂຮງຮຽນປະຖົມພີ່ນ້ອງເນາະ ໂຮງຮຽນປະຖົມ. ປາດ ເຮືອນຫຼັງນີ້ງາມພີ່ນ້ອງເນາະ ເຮືອນເສດຖີໄດ໋ນີ້. ມະຫາເສດຖີເດ້. ໄປຫຼິ້ນນຳລຸງອັນຄຳພາພີ່ນ້ອງເນາະ ເພາະວ່າວັນໜຶ່ງກໍເຄີຍມາທ່ຽວມາຫຼິ້ນເນາະ ໄດ້ 4 ເດືອນທີ່ຜ່ານມາເນາະ. ໂອ້ຍ ເດັກນ້ອຍອາບນ້ຳຢູ່ ບໍ່ນຸ່ງຊົງ. ມາ ມັນຈະໄປທາງນີ້ຕິ ບໍ່ຮູ້ເທື່ອ. ເອົາ ໄປທາງນີ້ກໍໄດ້. ທະເດີນກວ້າງໃຫຍ່ພີ່ນ້ອງ. ນັກຮຽນຄືວ່ານ້ອຍແທ້ ຮຽນໄດ້ສີ່ຫ້າຄົນຊື່ໆ. ໂຮງຮຽນປະຖົມພີ່ນ້ອງເນາະ ບໍ່ມີໂຮງຮຽນມັດທະຍົມເທື່ອ. ໂຮງຮຽນມັດທະຍົມນີ້ເຂົາເຈົ້າໄປເຂົ້າຢູ່ໄຊຍະ ຢູ່ ມຊ ໄຊຍະ. ຮະ ນາຍຄູ ບໍ່ຮູ້ ນາຍຄູໜ້າຈະມີແຕ່ຜູ້ດຽວຕິບໍ່? ເຫັນລົດຈັກຄັນໜຶ່ງຢູ່ຫັ້ນເນາະ. ເຫງົາຕິ ຄັນມີແຕ່ຜູ້ດຽວ. ເດັກນ້ອຍພຸ້ນ ກໍມີເດັກນ້ອຍ ຜູ້ບ່າວນັ່ງຫຼິ້ນເກມຢູ່ເທິງພຸ້ນ. ຍ້ອຍຊົງ ສະບາຍດີ. ອັນນີ້ເຮືອນລຸງຄຳພາບໍ່? ແມ່ນແຫຼະ. ມາຫຼິ້ນ. ໂອ້ ມາຫຍັງຫັ້ນນະ ປາບໍ່? ໂອ້ ໄປຊອກປາຢູ່ໃສດອກ ໄດ້ປາຫຼາຍແທ້. ພໍ່ບໍ່ຢູ່ບໍ່? ຢູ່ນະ ມາທ່ຽວມາຫຼິ້ນ. ອັນນີ້ຄືເຮືອນຂອງລຸງຄຳພາທີ່ບ່າວນຶກເຄີຍມາ. ມາທ່ຽວມາຫຼິ້ນເນາະ ເທື່ອໜຶ່ງແລ້ວເນາະ. ອາກາດຮ້ອນແຮງພີ່ນ້ອງ. ພຸ້ນກໍແມ່ນເຮືອນເຂົາເຈົ້າ ເປັນເຮືອນຂອງລູກຂອງອັນລຸງຄຳພາພີ່ນ້ອງເນາະ. ພຸ້ນເດັກນ້ອຍ ເອົາຂະໜົມໃຫ້ເດັກນ້ອຍກ່ອນ. ຈະໄປກັນເຕີບໍ່? ຮະ? ບໍ່ໄປໂຮງຮຽນບໍ່? ໄປໂຮງຮຽນ ໄປ ບໍ່ໄປ. ອາຍຸຍັງນ້ອຍບໍ່? ຂອບໃຈບໍ່? ໂອ້ຍເຈົ້າ ໂອ້ຍເຈົ້າ. ໂອ້ ສະບາຍດີ ລຸງຄຳພາ. ໂອ້ຍ ມາທ່ຽວມາຫຼິ້ນ. ຍັງຈື່ລູກຢູ່ບໍ່? ເອົາເມຍແລ້ວ ເມຍ. ເດີ ລູກຫຼານໄປໃສເບິດແລ້ວ? ລູກສາວ ກ່ຽວເຂົ້າ ໄປກ່ຽວເຂົ້າບໍ່? ລູກສາວນີ້ເອົາຜົວໝົດແລ້ວບໍ່? ຍັງຜູ້ໜຶ່ງ ຍັງຜູ້ໜຶ່ງ ຍັງຜູ້ໃດນະ? ໄປກ່ຽວເຂົ້າແລ້ວ. ບໍ່ແມ່ນຍັງອັນຜູ້ຊື່ອັນແອນນາບໍ່? ຊື່ຫຍັງເກາະ? ຊື່ແອນນາ ຊື່ນາບໍ່? ລູກສາວອັນລຸງຄຳພານີ້ ມີແຕ່ຜູ້ງາມໝົດເນາະ. ກ່ຽວເຂົ້າໝົດ ໄປກ່ຽວເຂົ້າ. ມື້ນີ້ລຸງບໍ່ໄປບໍ່? ບໍ່. ເຝົ້າແຕ່ເຮືອນນີ້ແຫຼະ ເຝົ້າເຮືອນ. ອັນນັ້ນລູກຊາຍບໍ່ເມື່ອກີ້ນະ? ລູກຊາຍເອົາເມຍແລ້ວບໍ່? ບໍ່ເອົາເທື່ອ. ຄັນເອົາເມຍນີ້ຕ້ອງໄປຢູ່ນຳເມຍ ຫຼືວ່າເອົາເມຍມາຢູ່ນຳ? ເອົາມາຢູ່ນຳ. ຕ້ອງເອົາເມຍມາຢູ່ນຳເນາະ ບໍ່ຄືລາວລຸງເນາະ. ໃຫຍ່ກວ່າຜູ້ນີ້ອີກ. ມີນ້ອງຜູ້ນີ້ນີ້ອີກ ຜູ້ເມື່ອກີ້ຫັ້ນ. ເຈົ້າ. ແຕ່ໃຫຍ່ກວ່າອ້າຍແມ່ນບໍ່? ຜູ້ໃຫຍ່ກວ່າອ້າຍ ໃຫຍ່ກວ່ານີ້ເຂົ້າ. ໂດຍ ມາເລາະຖ່າຍທຳອີກ. ເສຍດາຍ ໂອ້ ລູກຊາຍໂກກວ່າ. ຜູ້ອັນເສຍນະ. ເສຍໃຈນຳ. ເປັນຫ່ວງລູກ ໄຫ້ຕາບໍ່ເຫັນຮຸ່ງແລ້ວນີ້. ເອື້ອຍອັນນັ້ນຄືກັນ ເອື້ອຍຂອງລູກນະ ເສຍ. ບໍ່ຄິດວ່າຊິຕາຍນີ້. ລູກສາວກົກຂອງຄຳປອນ. ຂ້ອຍແມ່ນລູກ ລູກຫຼ້າ ຊາຍຫຼ້າ. ມື້ໄປຮອດສິງແງເຫັນອ້າຍເຈົ້າຫັ້ນ. ຜູ້ໃດ? ບັກເມກບໍ່? ເອີ. ຜູ້ສູງໆບໍ່? ມີສອງຄົນລະອ້າຍອະ. ມີສາມຄົນ. ຜູ້ກົກນະ. ຜູ້ກົກແມ່ນພໍ່ອຳ. ເອີ. ພໍ່ອຳ ບັກເມກ. ດຽວນີ້ຕຸ້ຍແລ້ວເນາະ. ຕຸ້ຍແລ້ວນະ. ເອົາ ຜູ້ຕຸ້ຍແມ່ນພໍ່ເອ. ຜູ້ອັນມາຊື້ໄຮ່ໃຫ້ເຮົານະ ຜູ້ມາເອົາໄຮ່ເຮົານະ. ເອົາ ພໍ່ເອ ເອົາ ພໍ່ອຳ ອຳ ອຳ ເມກ ລູກຊາຍກົກ. ໄຮ່ເຈົ້າ ໄຮ່ເຂົ້າແລ້ວ. ເອີ. ໄຮ່ໄປ. ອັນນີ້ແມ່ນເຮືອນໃຜນີ້ນະ? ເຮືອນລູກບໍ່? ເຮືອນອ້າຍລຸງ. ອ້າຍລຸງຫວາ? ເຂົາຢູ່ຫັ້ນບໍ່? ຢູ່ຫັ້ນ. ເຂົາບໍ່ໄປເຮັດໄຮ່ບໍ່ຊັ້ນ? ເອີ ກ່ຽວເຂົ້າໝົດແລ້ວ. ຢູ່ບ້ານເຮົານີ້ມີຄອບຄົວທີ່ແບບບໍ່ມີໄຟຟ້າບໍ່? ແບບຄ່ອນຂ້າງລຳບາກມາຫຍັງຫັ້ນນະ ບໍ່ມີເຂົ້າກິນບໍ່ ຫຼືວ່າເປັນລູກກຳພ້າກຳພອຍ. ມັກຕໍ່ນຳເຮົາໄປຊິ. ເອົາ ຕໍ່ ກະລຳບາກບໍ່? ໂອ້ ລຳບາກ ເບິ່ງລູກສາວແດ່ ອ້າຍລຸງແດ່ ເຮົາແດ່. ອັນນີ້ແມ່ນເຮືອນຄົວຂອງລຸງຫວາ ຫຼືວ່າເຮືອນ ລູກເຂີຍ? ອັນນີ້ແມ່ນເຮືອນ. ເອີ. ເຮືອນເນາະ. ເຮືອນຄົວເຮົາຕົວນີ້. ຖ່າຍເພິ່ນ ອັນນີ້ເຮືອນຄົວ ອັນນີ້ແມ່ນເຮືອນນອນບໍ່? ເອີ ເຮືອນນອນຂອງລູກເຂີຍ. ລູກເຂີຍ. ລູກເຂີຍໄປເຮັດວຽກຢູ່ເຂື່ອນ ເຂື່ອນ ຫຼວງພຸ້ນນະ. ຢູ່ຫຼວງພະບາງນະ. ໂດຍ ໂດຍ. ເຮົາເຮັດໄຮ່ປູກເຂົ້າຫັ້ນບໍ່? ເຈົ້າ. ໄດ້ຈັກເປົານະປີໜຶ່ງລຸງ? ກ່ຽວບໍ່ແລ້ວເທື່ອ. ກ່ຽວບໍ່ແລ້ວເທື່ອ. ເອີ ກ່ຽວແລ້ວຫຼັງນີ້ ຍັງຫຼັງນີ້ບໍ່ແລ້ວເທື່ອ. ໂອ້ ເຮັດໄຮ່ຫຼາຍແທ້. ເອີ ບໍ່ເມື່ອຍບໍ່? ໂອ້ຍ ລຸງມີແຕ່ຢູ່ເຮືອນນີ້ຊຸມື້ ເຈັບຕີນເຈັບມື. ອັນນີ້ເຮັດວຽກຫຼາຍເດ້. ເຮັດຫຍັງບໍ່ໄດ້. ເຮັດໄຮ່ຫຼາຍເດ້. ໄດ້ສອງສາມມື້ ໄກ່ມັນເຈັບ ຍ່າງໄປກໍຍ່າງບໍ່ໄດ້. ໂດຍ. ຊື້ຢາສູບກິນໃສ່ຫົວແຂນເດ້. ກິນໄລ່ກໍ ໂດຍ. ເຂົ້າເດ້ ຢ້ານເດ້. ຢ້ານ ຕ້ອງກິນຫຼາຍ. ບໍ່ກິນ. ກິນມັນດີໜ້ອຍໜຶ່ງແລ້ວກໍຢຸດກ່ອນ. ຊື້ຢາຄັນເສັ້ນມາຄັນມາທາ. ວ່າຊິໄປສັກຢາ ລູກສາວອັນບ້ານວຽງໄຊ ຢູ່ສິງແງນັ້ນເນາະ ເຂົາມີຢາເຂັມໜຶ່ງ 100,000 ກີບ. ອໍ. ເຂົາວ່າສັກດີ ໂອ້ ດີແທ້. ດີແທ້ນະ. ກໍໄປສັກເບິ່ງ ມັນດີແທ້. ລູກເຂົາຢູ່ລຸ່ມນີ້ ເຂົາສອງຄົນໄປສັກ ເຂົາວ່າ ໂອ້ ດີແທ້. ໂດຍ ໂດຍ. ຖາມຢ້ຽມຢາມຖາມຂ່າວຊື່ໆ. ມາຢາມເດ້. ຢາມ ແມ່ຕາຍແລ້ວມາບໍ່ເຫັນແລ້ວ. ໂອ້ໂຫ ບໍ່ຕາຍງ່າຍເຮົາ ລຸງບໍ່ຕາຍງ່າຍຫຼອກ. ມັກເປັນ ມັກເປັນ ເອີຍ ໄປກໍໄປກໍ. ອ່ະ ຂະໜົມກິນລິດ ໂດຍ. ກໍເປັນຫ່ວງລູກຊາຍ ໄຫ້ ແລ້ວກໍຕາກໍບໍ່ເຫັນຮຸ່ງ. ໂດຍ ໂດຍ. ໄປໃສກໍໄປບໍ່ໄດ້. ໂອເຄ ນັ້ນແຫຼະເດີ ອັນ ດຽວກັບກ່ອນນະ. ຂອບໃຈ. ໂດຍ ຂອບໃຈລຸງຄຳພາ ພີ່ນ້ອງເນາະ. ເອີ ເພິ່ນເປັນຄົນຂະຫຍັນເດ້ ເປັນຄົນໝັ່ນເຮັດວຽກເກັ່ງ ຈົນເຈັບຂາເຈັບຕີນ. ອາຍຸກໍ 56 57 ປີແລ້ວ. ໂດຍ. ເອີ ຖືວ່າແຂງແຮງຢູ່. ພໍ່ສະບາຍດີຢູ່ຕິ? ສະບາຍດີຢູ່. ບໍ່ໄດ້ເບີໂທພໍ່ແລ້ວເດ້ ບໍ່ໄດ້ໂທໄປນີ້ນຳເພິ່ນເລີຍ. ສະບາຍດີຢູ່. ໂດຍ ໂດຍ ໂດຍ. ໂອເຄເດີ ເມືອກ່ອນ ຂອບໃຈເດີລຸງເດີ. ໂດຍ ຢູ່ດີມີແຮງເດີ. ກິນແລ້ວ ກິນແລ້ວ ໄດ້ແລ້ວ ກິນນ້ຳດື່ມແລ້ວ. ໂດຍ ໂດຍ ຂອບໃຈ. ໂດຍ ໂດຍ. ລົງໄປນີ້ມີທາງບໍ່? ທາງອອກໄປພຸ້ນບໍ່? ເດັກນ້ອຍເຂົາເຮັດຫຍັງ? ອວດຕີກັນ. ຮະ? ໂອ້ ເດັກນ້ອຍເຕັມ. ມື້ນີ້ບໍ່ມານຜູ້ສາວ. ອຶບ ບັນຍາກາດດີ. ໂອ້ ຕົ້ນໄມ້ດູ່ພີ່ນ້ອງເນາະ ຮົ່ມ. ມິດຈີລີພີ່ນ້ອງເນາະ ຢູ່ແຮງ ເຫັນນາຍຄູຈັກຄົນ ມິດຈີລີເນາະ. ຢູ່ບ່ອນນີ້ກໍຈຸດທີ່ມັນກໍສູງຢູ່ເດ້ພີ່ນ້ອງ ເດີ່ນໂຮງຮຽນປະຖົມກວ້າງ ຄິດຮອດຕອນນ້ອຍ ຕອນນ້ອຍ ເຕະກະຕໍ້ ເຕະກະຕໍ້ຫວາຍ. ຮຽນ ໂອ້ ມີແຕ່ຫ້ອງດຽວ ເຫັນເດັກນ້ອຍກໍລົມນຳເດັກນ້ອຍ ເຫັນຜູ້ໃຫຍ່ກໍລົມຜູ້ໃຫຍ່ເນາະ ແຕ່ບໍ່ເຫັນແຕ່ຜູ້ສາວ. ມື້ນີ້ອາດຈະບໍ່ມານຜູ້ສາວແລ້ວພີ່ນ້ອງເນາະ. ກໍພາພີ່ນ້ອງມາທ່ຽວມາຊົມ ມາເບິ່ງບັນຍາກາດເນາະ. ບ້ານນີ້ຖືວ່າສະຫງົບດີພີ່ນ້ອງເນາະ. ຜູ້ມີກໍມີເນາະ. ເຮືອນຫຼັງນີ້ກໍງາມໆ ຄົນເປກັນໄປເນາະ ມີທັງເຮືອນດັ້ງເດີມ ແລ້ວກໍມີທັງເຮືອນທີ່ທັນສະໄໝເນາະ ເຮືອນທີ່ມຸງກະເບື້ອງ. ບັນຍາກາດດີພີ່ນ້ອງເນາະ. ລົດເຂົາເຈົ້າແປງທາງ ລົດຫຍັງເກາະ ລົດຈົກ ລົດເກດເນາະ. ນີ້ ໃນທາງລົດຕຳດິນເດ້ພີ່ນ້ອງເນາະ. ຕົງນີ້ລາຍແຍກພີ່ນ້ອງ. ຄືເຫັນຜູ້ສາວຢູ່ເທິງ ແມ່ນບໍ່? ແມ່ນນະ ເຈ້ລູກຢູ່ນີ້ ແມ່ນນະ. ເຈ້ຍ ບໍ່ແມ່ນລາວເຈ້ຍລູກ ລາວເຈ້ຍຫຼານ. ຢູ່ໝູ່ບ້ານນີ້ນີ້ ຜູ້ສາວງາມ ງາມພີ່ນ້ອງເນາະ. ຜູ້ຊາຍກໍຫຼໍ່. ມື້ນັ້ນບ່າວນຶກເຫັນຜູ້ຊາຍສອງຄົນນີ້ ປາດ ແຕ່ປານດາລາ ຫຼໍ່ແຮງ ໜ້າທາງດັງຄົມ ແຕ່ຜິວນີ້ກໍທຳມະດາເນາະ. ໝູ່ບ້ານເພິ່ນສະຫງົບດີພີ່ນ້ອງ ສະຫງົບດີ. ຜູ້ບ່າວມີໂທລະສັບ. ດີແຮງ ເຈົ້າປູກຕົ້ນໄມ້ ໝາກຫຼາຍ ເປັນຢູ່ບໍ່? ຕອນຊ່ວຍນີ້ເຂົາເຈົ້າບໍ່ຄ່ອຍຢູ່ບ້ານດອກ. ມາຫຼາຍເລີຍ. ໂອ້ ຢູ່ບ່ອນນີ້ສູງກວ່າ. ປາ ງາມຄັກອີ່ຫຼີພີ່ນ້ອງເນາະ. ລົງໝູເນາະ. ບັນຍາກາດດີພີ່ນ້ອງເນາະ. ໂອ້ ເບິ່ງໝາກນ້ຳຍາວແຮງ ເອົາໄປແກງກິນ. ບັນຍາກາດດີເນາະ. ພຸ້ນ ບ່ອນເຮົາໄປເມື່ອກີ້ພີ່ນ້ອງເນາະ. ໂອ້ ເຈົ້າຕາກອີ່ຫຍັງ ໝາກງາບໍ່? ຢູ່ເປົາຫັ້ນນະ ໝາກເຜັດ. ອ້າວ ເດັກນ້ອຍນີ້ບໍ່ໄປໂຮງຮຽນເດ້ ຫຼິ້ນແຕ່ຢາງຍືດ. ຫື? ຮະ? ສາວ ເປັນ ວ້າ ບັນຍາກາດດີພີ່ນ້ອງເນາະ. ມັນມີຫຍ້າອັນນີ້ນີ້ ມັນບໍ່ເປື້ອນພີ່ນ້ອງເນາະ. ເວລາເຮົາຂີ່ລົດມັນກໍບໍ່ຄ່ອຍມື່ນປານໃດຫັ້ນນະ. ຄັນແມ່ນມັນມີແຕ່ຂີ້ດິນນີ້ ເວລາຝົນຕົກໃສ່ແລ້ວມັນກໍຈະເປັນຂີ້ຕົມຫຼາຍຫັ້ນນະ. ເມື່ອກີ້ເຮົາໄປພຸ້ນພີ່ນ້ອງເນາະ. ໄກແຮງເນາະ ປະມານເກືອບຮອດ 1000 ແມັດເດ້. 1000 ແມັດກໍ 1 ກິໂລແມັດພຸ້ນແຫຼະພີ່ນ້ອງເນາະ ໄກແຮງເນາະ. ທຳມະຊາດເນາະ ອ້ອມຮອບດ້ວຍທຳມະຊາດເນາະ. ຂ້າມໄປພູໜ່ວຍນີ້ແລ້ວ ຈະແມ່ນບ້ານຂອງບ່າວນຶກເນາະ. ເດັກນ້ອຍບໍ່ໄປໂຮງຮຽນຊ້ຳ ເດັກນ້ອຍບໍ່ໄປໂຮງຮຽນເດີ. ຈະໄປກັນເຕີ ໄປກັນເຕີ. ຜູ້ໃດນະ? ບໍ່ໄປໂຮງຮຽນໜ້ອຍ ຮະ? ບໍ່ໄປໂຮງຮຽນນະ? ຈັກໂມງແລ້ວ? 2 ໂມງນະ ບໍ່ແມ່ນນະ? ແມ່ນ 1 2 ໂມງແລ້ວນະ ຮະ? ອ່ະ ຂອບໃຈບໍ່? ຂອບໃຈ. ຜູ້ນັ້ນເດ້ ເອົ້າ ເຄີຍມີຄົນມາເອົາຂະໜົມໃຫ້ແບບນີ້ບໍ່? ເຄີຍມີຢູ່. ຜູ້ໃດເອົາໃຫ້? ຫຶ? ເຫັນເຂົາມາຖ່າຍຄລິບບໍ່? ຜູ້ໃດຖ່າຍຄລິບ? ຫຶ? ຈື່ບໍ່? ບໍ່ແມ່ນອ້າຍນະ. ເອົ້າ ໂອ້ ບໍ່ນຸ່ງໂສ້ງຫັ້ນ ບໍ່ໃຫ້ຂະໜົມໃດ ບໍ່ນຸ່ງໂສ້ງນະ. ສະບາຍດີ. ເອົ້າ ເມື່ອກີ້ຄືເຫັນອັນລູກສາວອີ່ແມ່ເດ້ ແມ່ນບໍ່? ຍ່າງໄປພຸ້ນນະ ແມ່ນບໍ່? ສະບາຍດີອ້າຍ. ບໍ່ຮູ້ພາສາລາວບໍ່? ມາທ່ຽວມາຫຼິ້ນ. ມາຫຼິ້ນ ມາຊອກຊື້ຕົວໝູ ມີຂາຍບໍ່? ຕົວໝູນ້ອຍ ເອົາໄປລ້ຽງ ບໍ່ມີບໍ່? ເອົາໄປໃຫ້ເນາະ. ມື້ໜ້າກ່ອນຈຶ່ງມາກໍໄດ້. ເອົາ ຜູ້ໃດຍັງບໍ່ທັນໄດ້ເທື່ອ? ຮະ ໄດ້ແລ້ວບໍ່? ເອົາ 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 ຍັງຢູ່ດອກ. ເອົາ ແມ່ນ ມາໄຊຍະມາ. ອ້າວ ໂອ້ເຈົ້າບໍ່? ໂອ້ເຈົ້າບໍ່? ໂອ້ ໂອ້ເຈົ້າເຕ້ຍໆ. ໂອ້ຍ ບໍ່ ອັນຜົວລາວ ເປັນຜູ້ສາວລາວເດ້. ຄິດວ່າຜູ້ ໝາຫຼາຍແທ້. ຮະ ບໍ່ຂາຍບໍ່ໝານະ? ວິ ໝາເຂົາຜູ້ໃດກໍຜູ້ຈົ່ງໝົດ ນະ. ມັນມີຊື່ແລ້ວບໍ່? ມີແລ້ວ. ມັນຊື່ຫຍັງນີ້? ຊື່ດຳ. ຊື່ດຳ. ດັນກໍຊື່ດັນ ຜູ້ນັ້ນກໍ ຊື່ຫຍັງ? ຊື່ໄລ ຊື່ໄລ. ມີສາມໂຕເດ້ ອັນນັ້ນ ໃຫ້ອຸດເຈົ້າເດ້ ໃຫ້ອຸດເຈົ້າ ອຸດເຈົ້າເຕ້ຍໆ. ຂະໜົມໜໍ່ໄລ ຕີລໍໄລ. ມື້ນີ້ບໍ່ໄປໄຮ່ບໍ່ແມ່? ວ່າຂ້ອຍເຝົ້າສອງຄົນນີ້ ນະ ໃຈແລ້ວ ລູກສາວຫັ້ນແຫຼະ ຜູ້ຫັ້ນແຫຼະ ເຂົາໄປຕີເຂົ້າມື້ນີ້. ຕີເຂົ້າ ເຂົ້າກຳບໍ່? ເຂົ້າກຳໜ້ອຍດຽວ. ເຂົ້າກຳນີ້ມັນເປັນເຂົ້າຈ້າວບໍ່ ຫຼືຈັ່ງໃດ? ເຂົ້າໜຽວຕົວນີ້ ໜຽວເນາະ ເຂົ້າໜຽວເນາະ. ເຂົ້າກຳນີ້ທີ່ມັນເປັນເຂົ້າຈ້າວນີ້ມີບໍ່? ໂອ້ ບໍ່ມີເນາະ ແຕ່ກີ້ກໍມີ ໂອ້ ເຂົາກໍເອົາມາປູກ. ມັນແບບກຳໆ ແຕ່ມັນເປັນເຂົ້າຈ້າວຫັ້ນນະ. ມີແນວນີ້ ອ້າຍເຫັນເຂົາເອົາມາປູກ ແຕ່ວ່າຂ້ອຍບໍ່ໄດ້ໄປຂໍມາປູກຊັ້ນ. ມິດຈີລີເນາະ ບໍ່ແມ່ນເຮືອນບ້ານບໍ່ໄດ້ຢູ່ໃກ້ທາງລົດໃຫຍ່ເນາະ ມັນສະຫງົບດີເນາະ. ໂອ້ ທາງນີ້ເຂົາກໍເປັນສອງເທື່ອແລ້ວ ໂອ້ ປີນີ້ນະ. ຝົນຕົກມາກໍເປັນຮ່ອງເປັນຂຸມໄປເນາະ. ໂອ້ຍ ມີລູກຊິນຫຼາຍໂພດເດ້. ລົດຊິງຫຼາຍເນາະ. ຕັ້ງແຕ່ ເຂົ້າຕັ້ງ ເຂົ້າຕັ້ງ ມີລູກຊິນຫຼາຍເລີຍ ເຂົ້າຕັ້ງນ້ຳ. ລູກຊິນໄປນີ້ ທັນເຈົ້ານີ້ ລູກຊິນຫຼາຍນີ້ ທັນກ້ວຍໝົດ. ແມ່ນ ອີ່ແມ່ກໍມີລົດຊິງສາມຄັນແມ່ນບໍ່? ມີຄັນດຽວ. ມີລົດຈົກບໍ່? ຈົກບໍ່ມີຫຼອກ. ລົດຈົກບໍ່ມີຫຼອກ. ຕໍ່ໄປຊັ້ນແຫຼະ ເສົາລູສາຍຫັ້ນຍາວ ບໍ່ມີ ບໍ່ມີ. ອໍ ປີນີ້ໄດ້ເຂົ້າຫຼາຍບໍ່? ບໍ່ ເຂົາກຳລັງໄປຕີ ປີກ່ອນນີ້ໄດ້ 130. ກິນບໍ່ໝົດກໍຂາຍເອົາເງິນເນາະ. ນີ້ ກູຍັງຫຼາຍແທ້ເດ້. ເຂົ້າເກົ່າບໍ່ໝົດເທື່ອແມ່ນບໍ່? ບໍ່ໝົດ. ເຂົ້າໃໝ່ມາອີກແລ້ວ. ເຂົ້າໃໝ່ອີກອອກມາ ບໍ່ມີບ່ອນໃສ່ເລີຍ. ເອົາໃຫ້ລູກ ບໍ່ຂາຍບໍ່? ເອີ ຂາຍໂລເທົ່າໃດນະຢູ່ນີ້ນະ? ໂລໜຶ່ງ 15 15,000 ເຂົ້າເປືອກ. ເຂົ້າເປືອກຫວາ? ໂລໜຶ່ງ 15,000 ປະມານ 27 28 ບາດ ພີ່ນ້ອງເນາະ. ເຂົ້າເປືອກ ຄັນເຂົ້າສານເດ້ ເຂົ້າສານໂລເທົ່າໃດ? ເຂົ້າສານເຂົາກໍຂາຍໂລໜຶ່ງ 25 ເລີຍ. ໂອ້ ຄືວ່າແພງກວ່າຢູ່ໄຊຍະແລ້ວ. ໂອ້ຍ ໄຊຍະກໍ ໄຊຍະ 20,000. ໄອ້ຕູ້ອັນແຊບຄືຂອງເຮົານີ້ກໍ 25. ອໍ ແຊບເນາະ. ອໍ ຊັ້ນເຂົາຂາຍຢູ່ໄຊຍະນີ້ບໍ່ແຊບເນາະ. ເອີ ຂອງບໍ່ແຊບແມ່ ເບິ່ງເຂົາສັ່ງ ກິນເອົາແຫຼະ ເພື່ອຢູ່ລອດຊື່ໆເນາະ. ເຂົ້າກ່ຳຫຼາຍບໍ່ປີນີ້ນະ? ວ້າ ໜ້ອຍດຽວນີ້ ຍັງແຕ່ເຂົ້ານາບໍ່ໄດ້ໄປກ່ຽວ. ເຂົ້ານາເດ້. ອໍ ລວຍໆເນາະ. ໄດ້ເຂົ້າມາຂາຍເອົາເງິນ. ເອີ ເຮັດອີ່ຫຍັງແດ່? ປູກເຂົ້າໂພດບໍ່? ໝາກເດືອຍບໍ່? ເຂົ້າໂພດບໍ່ປູກ ແຕ່ວ່າປູກແຕ່ໝາກເດືອຍ. ໝາກເດືອຍ ໝາກເດືອຍໄດ້ຫຼາຍບໍ່? ໄດ້ປູກ ປີນີ້ໄດ້ ຫ້າຫົກເປົາ. ເອົາ ຫ້າຫົກເປົາ ປາດ ໄດ້ເປັນເງິນຫຼາຍພຸ້ນເນາະ ໄດ້ເງິນຫຼາຍພຸ້ນເນາະ ເປັນ 200-300 ລ້ານພຸ້ນເນາະ. ວ່າ ໄດ້ບໍ່? ວ່າອັນງານໄດ້ມີລາຄານີ້ກໍ ອີໄຂ່ນີ້ ອີຊື້ຫົວໃດ ໂຕເກົ່ານີ້ກໍໄດ້ ໂຕໃໝ່ເຕັມບໍ່ໄດ້. ຂາຍໄດ້ເງິນກໍໄປຊື້ລົດລີໂວເນາະ ຂີ່ເນາະ. ຢາກໄດ້ ລົດໃຫຍ່ເນາະ. ລີໂວ ເອີ ຢາກໄດ້ລີໂວ ລີໂວ ວີໂກ້ເນາະ. ຟໍຈູເນີ. ເອີ ຢາກໄດ້ໂຕຈູເນີຫັ້ນແຫຼະ. ຟໍຈູເນີນະ ເອົາໄປທ່ອງ ຄັນນີ້ ໂອ້ຍ ໄວໂພດ. ນີ້ ໂດຍ ໂດຍ ຢູ່ປົງແນ່. ອີແມ່ນີ້ມະຫາເສດຖີເດ້ ຊິຊື້ລົດຟໍຈູເນີເລີຍ. ລົດຟໍຈູເນີ 1 ລ້ານບາດ 2 ລ້ານບາດ. ຢາກໄດ້ ໂອ້ ແຕ່ວ່າອັນບໍ່ມີເງິນຮອດຊີ້ແຫຼະ. ໂອ້ ຕອນນີ້ກໍມີຢູ່ຕິເປັນພັນລ້ານນະ. ໂອ້ ເອົາຜົວມັນບໍ່ມີຕາ ມັນຊື້ຜົວແລ້ວ ພໍ່ແມ່ທຸກ. ຊື້ຜົວ ທຸກ ບໍ່ມີຄືຜູ້ອື່ນ. ໂອ້ ເອີ ໂດຍ ໂດຍ ລົມນຳອີແມ່ມ່ວນເນາະ. ລາວເປັນຄົນເບົາແຮງເດ້ ຈິງໃຈຂະໜາດເລີຍ. ເອີ ບັນຍາກາດດີເນາະ ຢູ່ບ້ານເຮົາເນາະ. ລ້ຽງເປັດລ້ຽງໄກ່ ສະດວກສະບາຍ ບໍ່ມີຜູ້ຂີ້ລັກມັກຈົກບໍ່? ໂອ້ ມີ ໂອ້ ມີຢູ່ ມີເດີ ໂອ້. ອ້າວ ຄິດວ່າຢູ່ແບບງຽບໆສະຫງົບຈັ່ງຊີ້ ຄິດວ່າບໍ່ມີຜູ້ອັນຂີ້ລັກມັກຈົກ ກໍຍັງມີຢູ່. ມີຜູ້ເຂົາກິນຢາບ້າຢາຝິ່ນແລ້ວກໍມີຢູ່ ມີໂຈນ. ໂຈນ ມີແຕ່ໂຈນແບບນັ້ນຊື່ໆເນາະ ໂຈນກິນອັນນັ້ນຊື່. ກະຢ່າເຂົາ ມີແຕ່ໂຈນ ມີແຕ່ເຮົາບໍ່ເບິ່ງເອົາ ເປັນສັດລ້ຽງເຮົາ. ລ້ຽງງົວຄວາຍຫຼາຍບໍ່? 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 ງົວກໍມີຫຼາຍ ແຕ່ວ່າປີນີ້ເຂົາບໍ່ໃຫ້ປ່ອຍເດ້. ໄດ້ ມີຈັກໂຕນະງົວນະ? ກໍຂາຍເບິດເອົາເງິນນີ້ແລ້ວ. ໂອ້ ຂາຍເບິດເອົາເງິນແລ້ວ. ເອີ ເອົາເງິນໄປ ຄວາຍເດ້ ໄປຟາດໄວ້ແລ້ວ. ເຂົາບໍ່ໃຫ້ລ້ຽງນະ. ມັນ ເຂົາບໍ່ໃຫ້ລ້ຽງ. ຍັນນີ້ໄປເຂົາບໍ່ໃຫ້ປ່ອຍເລີຍເດ້. ໂດຍ ໂດຍ ເຂົາບໍ່ໃຫ້ປ່ອຍ. ຂາຍເອົາເງິນ ຂາຍດີກວ່າ. ໂອ້ ຂາຍແລ້ວ ນະ. ຂາຍ ໂອ້ ເຂົ້າປ່າ ເຂົ້າປ່າຫວາ? ໂອ້ ໂອ້ ຂອບໃຈເດີ. ເອີ ໂອ້ເຈົ້າເຕຍ ໂອ້ເຈົ້າ. ໂອ້ເຈົ້າ. ມື້ວານນີ້ນະ ເຮັດ ເອີ ລູກນ້ອຍຢາກກິນ ເຮັດ ເອີ. ໂອ້ ເຂົ້າປ່າຫວາ? ລອງມາກ່ອນ ລອງຊີມມາກ່ອນ. ໂອ້ ໃສ່ແຕ່ກ້ວຍແລະນ້ຳຕານຊື່ນີ້. ຂ້ອຍຢູ່ຫ້ວຍເພາະ ເຄີຍໄປຫ້ວຍເພາະບໍ່? ຂ້ອຍກໍບໍ່ໄດ້ໄປເດີ ພວກກໍໄປ. ຫ້ວຍເພາະນີ້ ນີ້ ຢູ່ມ່ອນ ແຕ່ພວກນີ້ມັນຢູ່ເມືອງພຽງ. ຮູ້ເມືອງພຽງບໍ່? ໂອ້ ເບິ່ງໜ້າກໍຄືວ່າໄທເມືອງພຽງນັ້ນ. ເບິ່ງໜ້າແລ້ວຄືໄທເມືອງພຽງວ່າຊັ້ນ. ມັນກໍມີສ່ຽວຂຸດເອີ. ຜູ້ເຊົ່າ ຜູ້ເຊົ່າ ວ່າຊື້ມາເລື້ອຍແຫຼະ. ແຊບ ມີສ່ຽວຫຼາຍ. ໂອ້ ແຊບພີ່ນ້ອງ ທະຫານກໍມີ. ເຂົ້າປ່າໆ ແຊບເນາະ. ຜູ້ຊານເຮັດຄືລາວກໍເຮັດຄື ສ່ວນປະສົມມີຫຍັງແຫຼະ? ເອົາໃສ່ແຕ່ອັນນ້ຳຕານແລະເກືອໜ້ອຍໜຶ່ງ. ນ້ຳຕານ ເກືອ. ໝາກກ້ວຍອັນ ໝາກກ້ວຍ ໝາກກ້ວຍນັ້ນເລີຍ. ໝາກກ້ວຍນ້ຳ. ເຂົ້າໜຽວຫັ້ນຊີ້ແຫຼະ ມາສີໂຮງສີນີ້ແຫຼະ ປູນການ. ຄັກໆ ໂຮງສີກໍມີເນາະ ຂອງເຮົາເລີຍ ຂອງເຮົາເບິດເນາະ. ລ້ຽງເປັດລ້ຽງໄກ່ຫຼາຍບໍ່? ເປັດນີ້ກໍມີຫຼາຍ ພໍຂາກິນນີ້ເລີຍ. ພໍຂາກິນ ລ້ຽງໄວ້ກິນເນາະ. ໝູຫັ້ນກໍມີ ແຕ່ວ່າປີນີ້ມີຜູ້ອັນບໍ່ມັກເຮົານະ ມັນ ເຂົາກໍເອົາຢາມາເບື່ອຕາຍຕົວໜຶ່ງເນາະ. ກໍຍາກໂລ ເປັນອັນນັ້ນເນາະ ປະມານ 4-5 ລ້ານນະ. ເປັນຄົນອັນນັ້ນເນາະ. ຜູ້ກິນອັນນັ້ນອັນນີ້ເນາະ ມັນບໍ່ນັ້ນເນາະ ກິນຢາ. ຢູ່ບ້ານໃດກໍມີໝົດ. ມີໝົດແຫຼະ ແບບນັ້ນ ມີໝົດ ມີຄົນດີ ມີຄົນບໍ່ດີ ມີຄົນຊັງເຮົາ ແລ້ວກໍມີຄົນຮັກເຮົາ. ເຂົາອັນຫວັງເຮົາ ຄືເຮົາມີກວ່າເຂົາແລ້ວນະ ເຂົາກໍຢາມເບື່ອຊັ້ນ. ຜູ້ອື່ນມັນເຂົາລ້ຽງບໍ່ໄດ້ຄືເຮົາເດ້. ເອົ້າ ເຂົາບໍ່ເກັ່ງເນາະ ເຂົາບໍ່ຂະຫຍັນ ເຂົາບໍ່ໝັ່ນເນາະ. ບໍ່ເກັ່ງ ເຂົາເລີຍ ເຂົາບໍ່ມີຫຍັງ. ເອື້ອຍຈັກປີແລ້ວເກາະ? 38. 38 ຂ້ອຍ 39. ແຕ່ວ່າເອົາຜົວໄດ້ 21 ປີ. ຮະ? ເອົາຜົວໄດ້ 21 ປີ. ຜົວເຈົ້າ 21 ປີເນາະ? ບໍ່ ຕອນຂ້ອຍມາເອົາຜົວນະ. ຕອນເອົາຜົວ ເອົາຕອນ 21 ປີ. ໂອ້ ກໍເປັນຜູ້ສາວທີ່ ຄືຂ້ອຍວ່ານະ ຂ້ອຍມາເອົາຜົວໄດ້ 21 ປີແລ້ວນະ. ອໍ ຜົວນີ້ນະ ເອົາຜົວນະ. ອໍ ເຂົ້າໃຈແລ້ວ. ເອື້ອຍວ່າຕອນນີ້ ປີນີ້ອາຍຸ 38. 38. ແລ້ວຂ້ອຍ 39 ເຊື່ອບໍ່? ເຊື່ອ ຜູ້ຊາຍມັນນົງເດ້ ຜູ້ຫຍັງນີ້ກໍໄລ່ກໍເທົ່າ ຄົນເຍົາປານນີ້ບໍ່ໄດ້ຢູ່ບໍ່ໄດ້ເຊົາເດ້. ລອງເດົາເບິ່ງດູວ່ານ້ອງຈັກປີ? ປີໜຶ່ງ ນ້ອງນະເນາະ. ບໍ່ ອັນຈັກປີ ປີລູກນີ້ນະຈັກປີ ນ້ອງນີ້ຈັກປີ? ລອງເດົາເບິ່ງດູ ເມື່ອກີ້ເວົ້າຢອກຊື່ໆ. ໂອ້ ຢອກ ເວົ້າຢອກຊື່ ບໍ່ຮອດ 30 ປາຍເທື່ອ. ຈັກປີ? 20 ປາຍ. ຊາວເທົ່າໃດ? ຊາວເທົ່າໃດ? ລອງເດົາເບິ່ງດູ. 28 27 ເດີ. 27 28 ເກືອບຖືກແລ້ວ 26. ເດົາກໍເກັ່ງ ເກືອບຖືກແລ້ວ. ນັ້ນແຫຼະນະ ຊື່ຫຍັງເກາະ? ໂອ້ຍ ເຄີຍມາຫຼິ້ນນຳມື້ນັ້ນນະ. ຊື່ຍັງຊົງ. ຍັງຊົງ. ຄິດວ່າຊື່ຄົນງາມ ບໍ່ແມ່ນເນາະ. ໂອ້ຍ ຊື່ແຕ່ງງານ ແຕ່ວ່າຄົນບໍ່ງາມ ຢູ່ໜອງໂຫນຂ້ອຍນະ ເອົາຜົວນີ້. ອໍ ແຊບແທ້ ເຂົ້າປາປານະ. ບໍ່ແຊບກໍຄືແຊບ. ບໍ່ແຊບ ເວົ້າຄວາມຈິງແຊບ. ຜູ້ໃດຢາກເຂົ້າເດ້. ຢາກເຂົ້າກໍກິນເຂົ້າກໍມີເນຍ ເຂົາເຈົ້າ. ກິນເຂົ້າກັບຫຍັງຊັ້ນ? ມີຕອນບໍ່? ບໍ່ ຍັງບໍ່ໄດ້ເຮັດເຂົ້າກິນຊັ້ນ. ມີຕອນຫຍັງລະ? ກໍຂ້າເປັດຍັງບໍ່ໄດ້ເຮັດເດ້. ມາຕິ ເອົາຂະໜົມມາ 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 ເອົາຂະໜົມມາ. ເຈົ້ານະ ເອົາຂະໜົມ ເອົາແທ້. ນີ້ໆ ຍັງຢູ່. ຄົນນີ້ເຂົາຫາ ຄົນນັ້ນເຂົາລູກສາວ ນີ້ ມາເຈົ້າເອີຍ ໜູມາ ມາເຈົ້າ ເອົາຂະໜົມມາແຕ່ໃສນະ ບໍ່ໄດ້ນະ ຍັງບໍ່ໄດ້ເທື່ອ. ບໍ່ຫຼໍ່ຮະ. ເອົາ ໂອ້ຍ ຢ່າຫຼໍ່ເອີຍ. ເອົາໄປໃສມັນນະ? ໄຊຍະມາ ໄປນຳປ່ວຍແລ້ວ ເຂົາໄປຮັບຢູ່ໄຊຍະ. ມີລູກຊາຍຢູ່ພຸ້ນແລ້ວ ໄປເຝົ້າເຮືອນເຂົາ. ຄັບ ຄັບ. ມັນເກັ່ງ ມັນກໍມາໂອ້ເກັ່ງ. ກໍອັນນີ້ມາເກັບນະ. ມີໝູມີຫຍັງກິນ ມີ. ໄປເດີ ເມືອກ່ອນເນາະ ໄປເດີ. ຂອບໃຈຫຼາຍ ມາເລາະມາທ່ຽວ ມາຫຼິ້ນ ມາຫຼິ້ນນຳ. ຊື່ຫຍັງກໍ? ຊື່ນຶກ. ນຶກ. ນຶກ ນຶກຢູ່ຫ້ວຍເພາະ. ເຫັນຢູ່ໃນເຟສບໍ່? ຂ້ອຍຖ່າຍຄລິບລົງຢູ່ໃນເຟສ ເຂົາເຫັນເອື້ອຍໝົດຈັ່ງນັ້ນນະ. ຄົນງາມເນາະ. ໂອ້ ເຫັນຕິ. ເບິ່ງ ເບິ່ງ ເຫັນຢູ່ນີ້ ໜ້ານີ້ເຫັນແນ່ ເບິ່ງຫັ້ນນະ. ບໍ່ມີຜູ້ສາວເນາະ? ຜູ້ສາວຂ້ອຍນະ ມີຜູ້ໜຶ່ງເອົາຜົວແລ້ວ ຜູ້ໜຶ່ງໄປເຂົ້າໂຮງຮຽນແລ້ວ ນ້ອຍ. ແນ່ໆໆ ຢ່າຕີກັນ ຢ່າຕີກັນ. ກັບກ່ອນເດີ. ເຈົ້າ. ຂອບໃຈເດີ. ໄປຢ່າຍ່າງນະ ໄປຍ່າງ ໄປຍົງລະ. ໄປຫຍັງເກາະ? ໄປຍົງ ໄປດີ. ເດີນທາງປອດໄພ. ໂຊກດີແມ່ນບໍ່? ໂດຍ ໂດຍ. ນະ ໄດ້ມາກໍມາເບິ່ງແດ່. ໂດຍ ໂດຍ ມາທ່ຽວມາຫຼິ້ນນຳອີກ. ໄປຫຼິ້ນນຳລຸງກຳພ້າໄດ້ມາກິນນະ. ລຸງກຳພ້າຮູ້ບໍ່? ໂອ້ຍ ເລາະທ່ຽວຊົມວິຖີຊີວິດຂອງພີ່ນ້ອງຊົນເຜົ່າເນາະ ຢູ່ໃນຊົນນະບົດລາວພີ່ນ້ອງເນາະ. ວິຖີຊີວິດເຂົາເຈົ້າເນາະ. ເຂົາເຈົ້າກຳລັງຕາກເຂົ້າຢູ່ ເຂົ້າກຳອັນນີ້. ຄິດວ່າໝາກງາເນາະ ເບິ່ງຢູ່ໄກຄືໝາກງານະ ແຕ່ວ່າເບິ່ງຢູ່ງ່ອນເຂົ້າກຳພີ່ນ້ອງເນາະ. ໂອເຄເນາະ ດຽວມື້ນີ້ຊິ ໜ້າຈະບໍ່ມານຜູ້ສາວແລ້ວພີ່ນ້ອງ ເພາະວ່າເຮົາມາຕອນທ່ຽງຕອນສວຍຫັ້ນນະ. ປະມານ 6 ໂມງແລງນີ້ໜ້າຈະເຫັນຜູ້ສາວຢູ່ ໜ້າຈະຫຼາຍຢູ່ໝູ່ບ້ານນີ້ເນາະ. ຕອນສວຍຕອນທ່ຽງນະ ເຂົາເຈົ້າບໍ່ຢູ່ບ້ານເນາະ ເຂົາເຈົ້າໄປໄຮ່ໄປສວນ ໄປເຮັດວຽກເບິດແລ້ວພີ່ນ້ອງເນາະ. ເປັນຊ່ວງທີ່ເຂົາເຈົ້າເກັບກູ້ ກ່ຽວເຂົ້າຫັ້ນນະ ປັ່ນເຂົ້າພີ່ນ້ອງເນາະ. ນີ້ແຫຼະເນາະ ບ້ານ ເປັນທຳມະຊາດແຮງພີ່ນ້ອງເນາະ. ຜູ້ຄົນກະຍິ້ມແຍ້ມແຈ່ມໃສເນາະ ນິໄສໃຈຄໍດີ ລົມນຳເຮົາມ່ວນພີ່ນ້ອງເນາະ. 99% ເນາະ ເປັນຄົນມົ້ງພີ່ນ້ອງເນາະ. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກະຂໍຕົວລາໄປກ່ອນເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບບ່າວນຶກແຕ່ຕົ້ນຈົນຈົບເນາະ. ອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ສະບາຍດີ ໄປພີ່ນ້ອງ.